ພານ້ອງດຳມາຫາໜໍ່ໄມ້ ເກັບໜໍ່ໄມ້. ອັນເດ ເອົາຕົວຍາວບໍ່? ເອົາໜໍ່ຍາວ ຕົວຍາວ. ຊິຂຸດອີຫຍັງ ຕັດເອົາແລ້ວກໍຫັກ. ເດ້ ບໍ່ຟັງຕິ. ຍອດວິວສູງຂະໜາດນີ້. ລົບ ລົບຊ່າງບໍ່ໄຫຼ. ຫັກເອົາກໍໄດ້ນະ. ຈະໄດ້ຊິເປັນລູກສະໃພ້ເຂົາແນວນີ້. ເລີຍ ແມ່ຍ່າໃຫ້ໄປຫາໜໍ່ໄມ້. ເດ້ ເບິ່ງນີ້ ນີ້ເດ້ ຈະໜ້ອຍ ນີ້ນະ ເບິ່ງນີ້ ນີ້ນະ. ເອົາໂຕຍາວກ່ອນ ມັນເອົາຍາວກ່ອນ ເອົາໂຕນີ້ກ່ອນອີກ. ໄດ້ ເອົາໂຕນີ້ກ່ອນ. ໄດ້ ຫັກໂຕນັ້ນກ່ອນ ນີ້. ຫັກແລ້ວກໍຕອກເລີຍ. ຮະ? ຈະໜ້ອຍຫັ້ນແຫຼະ ຊິຖ່າຍອັນຮັບ10 ນາທີ. ເອົາຕົວເທິງ ຈະຢື້ໄດ້ບໍ່? ຢູ່ເທິງ ໂອ້ ຢູ່ໃນ ຍາວ ບໍ່ມີປະໂຫຍດ. ຄັນໃຊ້ງານໄດ້ ແບບວ່າຍາວໆ ແບບໃຫຍ່ໆ ອັນນີ້ຍັງໄຄແນ່ ອັນນີ້ນ້ອຍໆ ຊິ ຫັກໂລດນະ ບຶດບາດດຽວໂລດ. ມັນຊິເນົ່າຢູ່ໃສ? ແມ່ນບໍ່? ຫັກຕົ້ນ ຕົວນັ້ນຄືບໍ່ເທິງນະ ບໍ່ເທິງຈະຈັບ ກວ້າງນະເດີ. ໃກ້ໆ ບໍ່? ອໍ ມັນຄືນ້ອຍແທ້. ເບິ່ງ ຈະເວົ້າຄຳຍາວແນວນີ້ ຈະຊິລົງຄລິບຈະບໍ່? ໂອ້ຍ ຫຼາຍເນາະ. ໃຊ່ ເອົາເບິດບໍ່? ໃຊ່ ເກັບຕິ. ເຈົ້າຄືບໍ່ເອົາແຕ່ຍາວກ່ອນ? ບໍ່ເຫັນ ເອົາ ຂ້ອຍເບິ່ງແຕ່ບ່ອນລຸ່ມ. ພໍແລ້ວ ພໍກິນຢູ່ບໍ່? ເອີຍ ມັນຫັກຊື່ໆ. ຊິເອົາອີກບໍ່? ເອົາ ບໍ່ເທິງກໍບໍ່ເອົາ ເປັນໄມ້ ເອົາເປັນ ພໍແລ້ວນະ ຄາບໜຶ່ງ ກິນຫຼາຍຄາບກໍບໍ່ແຊບ. ເກັບຕິນີ້ ປອກແປງ. ອັນນີ້ໝາກຫຍັງນີ້ ນີ້ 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 ນີ້ໝາກຫຍັງນີ້? ໝາກຫຍັງ? ນີ້ ອັນນີ້ໝາກຫຍັງ? ອ່ະ ນີ້ນະ ຄືໝາກອະໄລ? ສຳພາດແດ່. ມາເດີ. ໂຕເປັນສິບເຂົາ.